າ ບັດນີ້ມາຮຽນເຮັດລູກຊີ້ນເດີ ບັດນີ້ເດີ. ອັນນີ້ລູກຊີ້ນໝູ ລູກຊີ້ນໝູ. ຊິປັ່ນ ຫຼັງຈາກເອົາໄປເຂົ້າຕູ້ຟຣີດແລ້ວກໍອອກມາປັ່ນອີກເທື່ອໜຶ່ງ. ປັ່ນແລ້ວ ປັ່ນແລ້ວຈັ່ງຊິເອົາໄປປັ້ນ ເອົາໄປປັ້ນເປັນກ້ອນ ເພາະວ່າມື້ອື່ນນີ້ຊິມີລາຍການກິນເຝີເກີດຂຶ້ນນີ້ນະ ກໍເລີຍເຮັດລູກຊີ້ນໄວ້.